same way ທາງທີ່ເຮົາເລືອກໄປ. ທຣິບນີ້ຈະພາທ່ານອອກເດີນທາງໄປຈຳປາສັກ ໄປຮ້ານບຸບຜາກາເດັນ ຮ້ານລັບທີ່ບໍ່ລັບ ນະເມືອງຈຳປາສັກ. ເບື້ອງຕົ້ນເຮົາກໍຈະອອກເດີນທາງຈາກປາກເຊໄປຈຳປາສັກ ຜ່ານວິວທິວທັດອັນສວຍສົດງົດງາມແບບທຳມະຊາດທຳມະຊາດ. ມາຮອດຈຸດນີ້ເຮົາກໍມາຮອດຕົວເມືອງຈຳປາສັກລະເນາະ. ອັນນີ້ກໍຊິແມ່ນຂີ່ກາຍທາງເຂົ້າຮ້ານເພິ່ນເນາະ. ດຽວລ້ຽວກັບກ່ອນ. ທາງເຂົ້າຮ້ານເພິ່ນກໍຈະຢູ່ລະຫວ່າງກາງເຮືອນຊົງໂຄໂລນຽວເນາະ, ເຮືອນຫຼັງໃຫຍ່ສອງຫຼັງ ທີ່ເປັນຈຸດແລນມາກໜຶ່ງຂອງຈຳປາສັກເນາະ. ໃຜໄປກໍສັງເກດເຫັນໄດ້. ອັນນີ້ກໍແມ່ນທາງເຂົ້າເພິ່ນເນາະ, ຂີ່ເຂົ້າມາ ຊື້ມາໄລຍະໜຶ່ງກໍຊິຮອດເນາະ. ມາຮອດຈຸດນີ້ກໍມາຮອດຮ້ານເພິ່ນລະເນາະ, ແລ້ວເຮົາກໍຫາໝ່ອງຈອດລົດເນາະ. ມາ ດຽວເຮົາຊິພາຊົມບັນຍາກາດໂດຍລວມຂອງຮ້ານເພິ່ນ ເພີນໆກັນໄປກ່ອນເນາະ. ຍ່າງເຂົ້າມາກໍຊິເຫັນວິວທິວທັດອັນງົດງາມເນາະ ແຕ່ລະຈຸດຂອງຮ້ານເພິ່ນ. ນີ້ເຫັນບໍ່? ງາມບໍ່ວິວນີ້? ພາຍໃນຮ້ານກໍຈະມີບ່ອນນັ່ງກິນນ້ຳກິນອາຫານຫຼາຍຈຸດເນາະ ໄວ້ຮອງຮັບນັກທ່ອງທ່ຽວເຂົ້າມາເນາະ. ເຮົາສາມາດເລືອກນັ່ງໄດ້ຕາມສະບາຍເລີຍ. ແລະນີ້ກໍແມ່ນເຈົ້າຂອງຮ້ານເພິ່ນເນາະ. ສຳລັບເມນູທີ່ເອື້ອຍເພິ່ນແນະນຳເຮົາໃນມື້ນີ້ເນາະ ກໍຊິເປັນແໜມເຂົ້າເນາະ ເພິ່ນແນະນຳໃຫ້ເຮົາ. ໂດຍລວມເນາະ ຮ້ານເພິ່ນກໍຊິເນັ້ນອາຫານເຊົ້າເປັນຫຼັກເນາະ. ເມນູທົ່ວໄປເພິ່ນກໍຊິມີແຕ່ສີ່ຫ້າຢ່າງເນາະ. ໂດຍລວມບັນຍາກາດພາຍໃນຮ້ານເພິ່ນກໍຈະຍັງຮັກສາຄວາມດັ້ງເດີມໄວ້ເນາະ, ກິ່ນອາຍບັນຍາກາດຂອງສະຖາປັດຕະຍະກຳອັນເກົ່າແກ່, ມໍລະດົກທາງວັດທະນະທຳ, ສີໄມ້ລາຍມືຂອງຊ່າງສະໄໝກ່ອນເນາະ ຍັງຄົງໄວ້ຢ່າງດີ. ຫຼັງຈາກພາທ່ຽວຊົມ ນັ່ງກິນເຂົ້າພັກຜ່ອນຈັກຄາວແລ້ວ ກໍໄດ້ເວລາກັບບ້ານເຮົາແລ້ວເນາະ. ສຳລັບໃຜທີ່ຢາກມາສຳຜັດບັນຍາກາດແບບນີ້ ກໍສາມາດມາແວ່ອຸດໜູນຮ້ານເພິ່ນໄດ້ເນາະ ຕາມທີ່ເຮົາແນະນຳເລີຍເນາະ. ທ່ານສາມາດສະໜັບສະໜູນ Sam Way ທາງທີ່ເຮົາເລືອກໄປໄດ້ ດ້ວຍການກົດໄລ ກົດແຊ ກົດ Subscribe ເນາະ ເປັນກຳລັງໃຈໃຫ້ເຮົາແດ່ເດີ. ຄລິບວິດີໂອໜ້າຈະພາໄປສ່ອງຫຍັງຢູ່ໃສ? ໄປກັນ.